ສະບາຍດີ ສະຫວັດດີຄັບຜົມ. Hello everyone, welcome to the channel again and again. I'm stand here at the rice field in ບ້ານນາກະສັງ village, ເມືອງໂຂງ district, ຈຳປາສັກ province. This is in the morning time. Yeah. You see the sun rise and the huge rice field here. Yeah. And you will see some big, big house in the middle of the rice field. Far away there, you will see some house too. Yeah. On this rice field. And I hear some noise from the temple. They do have the Lao culture traditional ceremony, ບຸນພະເວດ last night. They will do this every year. Yeah, in Laos. Every village or every district or every province, they will do this ceremony, ບຸນພະເວດ. Another side is the rice field too. I just do one clip. I just do one clip earlier. You see the big house, you know, beside the street. The street tonight is concrete. Yeah. And behind that big house also is a rice field. Yeah. This one is my hotel where I sleep, where I spend night with. I pay for 100,000 kip for a night. This house, some fan club, they like this house in the middle of the rice field. Yeah. The fan club, she from India. Yeah. ເນາະ ພີ່ນ້ອງເນາະ ຂ້າພະເຈົ້າກະມາຢືນຢູ່ກາງທົ່ງນາແຫ່ງໜຶ່ງ ຢູ່ໃນບ້ານນາກະສັງເນາະ ກະເມືອງໂຂງ ກະແຂວງຈຳປາສັກເນາະ ເນາະ. ທ່ານກະເຫັນເຮືອນ ແຕ່ວ່າບໍ່ແມ່ນຍາມເຂົ້າເຮັດນາແຖວຂ້ອຍເນາະ ກະເຫັນນາທີ່ແຫ້ງແລ້ງ ເພາະວ່າແຖວນີ້ເຂົາເຈົ້າເຮັດນາເທື່ອລະປີເນາະ ເນາະ ເທື່ອລະປີ ເຂົາເຈົ້າບໍ່ໄດ້ເຮັດນາແຊງເນາະ. ມື້ຄືນນີ້ເຂົາເຈົ້າກໍມີບຸນພະເວດເນາະ ມີບຸນພະເວດຢູ່ບ້ານ ວັດບ້ານນາກະສັງລະ. ຂ້າພະເຈົ້າກໍເຮັດຄລິບໄປລະຄລິບໜຶ່ງມື້ຄືນນີ້ເນາະ ແລ້ວມື້ເຊົ້ານີ້ກໍເຮັດອີກຄລິບໜຶ່ງກ່ຽວກັບທົ່ງນາເຮົານີ້ລະ ຢູ່ຟາກບ້ານນັ້ນເບື້ອງນັ້ນເນາະ. ແລ້ວໄປພຸ້ນເນາະ ຂີ່ຜ່ານບ້ານນີ້ໄປ ທ່ານກໍຈະຂ້າມທ່າເຮືອຂອງນາກະສັງເນາະ ແລ້ວກໍໄປສູ່ດອນເດດ ດອນຄອນ ແລ້ວກໍໄປເບິ່ງຫຼີ່ຜີ ປະມານນີ້ຄ່ອຍເນາະ. ລະກັບອອກໄປເນາະ ກັບອອກໄປ ອອກໄປເບື້ອງນີ້ເນາະ ທ່ານກໍສາມາດໄປເບິ່ງຄອນພະເພັງໄດ້ອີກເນາະ ຄອນພະເພັງ ນ້ຳຕົກຄອນພະເພັງເນາະ. ອອກຈາກເສັ້ນທາງຕົງນີ້ໄປ ລະທ່ານກໍຊິລ້ຽວຂວາໄປເນາະ ກໍໄປຄອນພະເພັງ. ກາຍຄອນພະເພັງໄປກໍພໍດີໄປຕຳກັບເຂດຊາຍແດນລະຫວ່າງລາວກັບກຳປູເຈຍ ປະມານນີ້ເນາະ ຄ່ອຍເນາະ ປະມານນີ້. ຕົວນີ້ກໍແມ່ນໂຮເທວທີ່ຂ້າພະເຈົ້າຢູ່ເນາະ ຂ້າພະເຈົ້າກໍຢູ່ຊັ້ນ 4 ພຸ້ນລະເນາະ. ກໍ 100,000 ຕໍ່ຄືນຂ້າງໃນ ຫາໃສບໍ່ໄດ້ອີກແລ້ວເນາະ ຫາໃສບໍ່ໄດ້ອີກແລ້ວ. ກໍມີສະອາບນ້ຳເນາະ ມີສະອາບນ້ຳພ້ອມ ຫາໃສບໍ່ໄດ້ອີກແລ້ວເນາະ. ກໍມີຮ້ານອາຫານຢູ່ໃນຫັ້ນ ແລ້ວກໍມີແບບຄາຣາໂອເກະ ແຕ່ມື້ຄືນເຂົາເຈົ້າກໍຮ້ອງໝົດຄືນເນາະ ກໍປະມານນີ້ເທົ່ານັ້ນເນາະ. I will say in English little bit, yeah, for my fan club. Yeah, now I have the fan club all around the world, but not too many, but I have some. Yeah, they appreciate I talk some English so they can understand where am I, where I'm going. Yeah, from that way you can go to, like, Don Khon, Don Det Village and go to the Somphamit Li Phi Waterfall. Yeah. And back to this way from the big road where you came from, from Pakse. And you pass this, the Nakasang village. You can go to, like, Khon Phapheng Waterfall and all the way go to the Lao Cambodia, Lao Cambodia border over there. Yeah. That's easy. But now I know I love to stay here. And then when I want to go to Don Det, Don Khon, I just, you know, across the Mekong River by boat, pay for 20,000 kip. You know, because the first time I came here, the first day, I all the way go to Don Det, spend night there. And then after that, I go to the Don Khon to see the Somphamit Li Phi Waterfall. Now I come back here. I try to go back to Pakse, but I see this hotel, so I spend night here for two nights. Yeah, for two nights. Yeah. Now today I will travel back to Pakse and back to Savannakhet. Yeah. All the way go to Vientiane. Yeah. But I spend night here, I travel here. I beginning from Lak Sao, Bolikhamsai Province. I'm almost half a month already. Yeah, almost half a month already. Yeah, because I start traveling since 10, yeah, of this month, of this year. Now 27 already. So I travel about 17 days now. Yeah. Time to go back. Yeah. ເນາະພີ່ນ້ອງເນາະ ລະຂ້າພະເຈົ້າກໍເວົ້າໄປເມື່ອກີ້ ກໍຄືເວົ້າຫັ້ນແຫຼະເນາະ ຂ້າພະເຈົ້າກໍຊິກັບເນາະ ກໍຊິກັບໄປປາກເຊ ແລ້ວຕໍ່ລົດປາກເຊໄປສະຫວັນນະເຂດເນາະ. ຫຼັງຈາກນັ້ນກໍຊິໄປໃສຕໍ່ກໍຍັງບໍ່ຮູ້ ບາງທີກໍຊິຢຸດຢູ່ນ້ຳກະດິງເນາະ ແລ້ວກໍຊິຢູ່ປາກຊັນແດ່ ປະມານນີ້ເນາະ ຂ້ອຍເນາະ ປະມານນີ້ລະເນາະ. ກໍຂອບໃຈທີ່ທ່ານເຂົ້າມາຊົມເນາະ ແລະ ຕິດຕາມມາຕະຫຼອດເນາະ ຂ້ອຍເນາະ ຕິດຕາມມາຕະຫຼອດ. ວັນນີ້ເຮົາກໍຊິຍ່າງອອກໄປເນາະ ຄືຂ້າພະເຈົ້າໄດ້ເວົ້າໄປຫັ້ນລະເນາະ ກໍມີແຕ່ທາງດຽວເນາະ ກໍມີທາງດຽວ ແຕ່ວ່າລົດໃຫຍ່ນີ້ເອົາຂ້າມໄປອັນນະ ດອນເດດ ດອນຄອນບໍ່ໄດ້ເດີ ທາງນີ້ເດີ ເດີ. ບັດທ່ານຈະຂ້າມ ເອົາລົດໃຫຍ່ຂ້າມກໍໄປວ່າຢູ່ ໄປຂ້າມທາງອັນນະ ດອນໂຂງເນາະ ເນາະ ດອນໂຂງ ດອນໂຂງພຸ້ນລະເນາະ ເນາະ ກໍຂ້າມທາງນັ້ນໄດ້ເນາະ ເນາະ ລົດໃຫຍ່ນະ ແລ້ວກໍຂີ່ເຮືອມາດອນເດດ ດອນຄອນເນາະ. ແຕ່ວ່າສ່ວນຫຼາຍຄົນຈະມານາກະສັງແລ້ວພີ່ນ້ອງເນາະ ເຂົາເຈົ້າຊິມານາກະສັງແລ້ວຂ້າມເຮືອໄປໂລດ. ແຕ່ວ່າສ່ວນຫຼາຍຄົນຕ່າງປະເທດເຂົາມັກໄປນອນຢູ່ດອນເດດ ຫຼື ດອນຄອນເນາະ ກໍເປັນທຳມະຊາດ. ແຕ່ຂ້າພະເຈົ້າຄືແລ້ວ ຂ້າພະເຈົ້າຂໍນອນຢູ່ຝັ່ງນີ້ ຖ້າຢາກໄປຫຼິ້ນແລ້ວກໍຂີ່ເຮືອຂ້າມໄປເນາະ ກໍ 20,000 ກີບ ຂ້ານ້ອຍເນາະ ກໍ 20,000 ກີບ. ງາມຫຼາຍ ຂ້ານ້ອຍ ງາມຫຼາຍ. ຂ້າພະເຈົ້າມີແຟນຄລັບຜູ້ໜຶ່ງເປັນຄົນອິນເດຍເນາະ ລາວມັກເຮືອນຫຼັງນີ້ ເພາະວ່າຂ້າພະເຈົ້າເຮັດຄລິບຕົວໜຶ່ງຖ່າຍຈາກຊັ້ນ 4 ຕົວນີ້ ບ່ອນຂ້າພະເຈົ້າເຄີຍຢູ່ເນາະ ເຄີຍນອນສອງຄືນລະ ກໍຊິກັບມື້ນີ້ລະເນາະ. ລາວກໍວ່າລາວມັກເຮືອນຫຼັງສີແດງນີ້ງາມດີ. ດຽວໄປມີແອເດີ ເດີ ມີແອ. Yeah, that house have the AC too in the middle of the rice field. Yeah. ຕົວນີ້ກໍເປັນເຮືອນຫຼັງໃຫຍ່ເນາະ ເຮືອນຫຼັງໃຫຍ່ ທີ່ວ່າຢູ່ຂ້າງທາງເນາະ ເນາະ ຂ້າງທາງ. ທາງຫຼັງກໍເປັນທົ່ງນາອີກເດີ ເດີ ເປັນທົ່ງນາເນາະ ເປັນທົ່ງນາ. ທີ່ຫຼັງຈາກເຮົາໄປຍ່າງຢູ່ທົ່ງນາມາແລ້ວເນາະ ກະປະມານນີ້. ເບື້ອງນີ້ກະແມ່ນທົ່ງນາຄືກັນເນາະ ກະຊິມີເຮືອນຫຼັງໃຫຍ່ໆນີ້ເນາະ ກະຢູ່ແຄມທາງເນາະ. ກະເຮືອນຜູ້ໃດນັ້ນ ຂ້າພະເຈົ້າກະບໍ່ສາມາດຮູ້ໄດ້ເນາະ ກະບໍ່ມີຂໍ້ມູນເນາະ ປະມານນີ້. ແລ້ວທາງນີ້ກະຊິດີ ຕ່າງກັນຫຼາຍໜ້ອຍ ຕ່າງກັບມາ 13 ປີຫຼັງເນາະ. ແລ້ວກະໄປພຸ້ນກໍຊິເປັນວັດແດ່ເນາະ ແລ້ວກໍເປັນຕະຫຼາດ ແລ້ວກໍເປັນທ່າເຮືອເນາະ ທີ່ຂ້າມໄປດອນເດດ ດອນຄອນເນາະ ແລ້ວກໍໄປເບິ່ງນ້ຳຕົກຫຼີ່ຜີເນາະ ເນາະ ປະມານນີ້. ແລ້ວກັບອອກໄປນີ້ເນາະ ກໍລ້ຽວຂວາໄປເນາະ ທ່ານກໍຈະໄປຫານ້ຳຕົກຄອນພະເພັງ ຈາກນີ້ປະມານ 15 ກິໂລແມັດ ແລ້ວກໍລ້ຽວຊ້າຍໄປກໍຊິກັບໄປປາກເຊເນາະ ປະມານນີ້ເນາະ. ກໍຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ນຳເດີ. ປະມານນີ້ເນາະ. So I'm saying Lao is, after we walk around in the rice field, now we come up here on the concrete street. Yeah. From that way, once again, you can go to, like, the pier of the Nakasang or ferry boat of the Nakasang and across the river by boat. You pay only 20,000 kip to go to Don Det, Don Khong, Don Khon, and go to the Somphamit, Li Phi waterfall. Yeah, that way. Only one way. Yeah, and back to this way. Okay, I will explain again. You can go from here to the big street, a main road. You can go to, like, Khon Phapheng waterfall. From here about 15 kilometers. Yeah. And then you turn left, you can go to, like, Pakse, go back to Pakse or Vientiane. Yeah. After Khon Phapheng waterfall, about, I don't know how many kilometers, you will find the borders of Laos and Cambodia. Yeah, something like that. So don't forget to like, comment and subscribe with bell, please. Yeah. ພີ່ນ້ອງເນາະ ກໍຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳກັນເດີ. ຂ້າພະເຈົ້າໄດ້ອະທິບາຍໄປແລ້ວເນາະ. ຕອນນັ້ນກໍແມ່ນອັນນ່າ ໂຮງຮຽນທີ່ຂ້າພະເຈົ້າອາໄສຢູ່ເນາະ ມີໂຮງຮຽນດຽວໃນບ້ານນາກະສັງນີ້ເທົ່ານັ້ນເນາະ. ຂ້າພະເຈົ້າກໍຈ່າຍ 100,000 ກີບຕໍ່ຄືນເນາະ ເນາະ 100,000 ກີບຕໍ່ຄືນ. ມັນກໍມີ 100,000 ກີບ 150,000 200,000 250,000 ປະມານນີ້ເນາະ. ແຕ່ກໍບໍ່ຂີ້ຮ້າຍເນາະ ກໍບໍ່ໄດ້ຂີ້ຮ້າຍ 100,000 ຢູ່ຊັ້ນ 4 ເນາະ. ເຈົ້າກໍມີລິບໃຫ້ ເຈົ້າກໍມີລິບໃຫ້ພີ່ນ້ອງເນາະ ບໍ່ໄດ້ຂີ້ຮ້າຍເດີ ເດີ. ການສ້າງສາມັນກໍຍັງສືບຕໍ່ຢູ່ເນາະ ກໍຍັງສືບຕໍ່ຢູ່ແຖວນີ້ນະ. ຄົນສ່ວນຫຼາຍກໍຊິເຮັດວຽກແບບອັນນ່າ ເຮືອ ລ່ອງເຮືອຫາປາເນາະ ຫາປາລ່ອງເຮືອແບບນັ້ນ ແລ້ວກໍມີລົດຕຸກໆ ພາແຂກໄປທ່ຽວເນາະ ປະມານນີ້ເນາະ. The people over here, the most they do, like, fishing and do the boat. Yeah, I mean the boat travel in the Mekong River. Yeah, and they do the tuk-tuk also. Yeah, they take the guests go to the Khon Phapheng, to the Khon Phapheng waterfall. Yeah. This the good weather here in the morning. Yeah, in the morning, good weather here. Yeah, last night they have some, oh, yesterday, before yesterday, they have some Lao culture ceremony too, on another temple at Ban Mai village, not far from the Nakasang. Last night, a lot of people, guys, a lot of people in the temple. Even Ban Nakasang is a small village, but people came from everywhere. ເມື່ອຄືນນີ້ຄົນຫຼາຍເດີ ຄົນຫຼາຍເນາະ ຄົນຫຼາຍໃນງານບຸນພະເວດເນາະ. ມື້ນີ້ເພິ່ນກໍມີການຕັກບາດນະ ກໍຢູ່ບ້ານນາກະສັງລະ. ແຕ່ຄືນກ່ອນເພິ່ນເຂົາເຈົ້າມີງານສົມໂພດພະເນາະ ຫຼືວ່າບຸນສົມໂພດພະຢູ່ບ້ານໃໝ່ ກໍໃກ້ໆກັບບ້ານນາກະສັງລະເນາະ ບ້ານໃໝ່. ກໍປະມານນີ້ເນາະ ເນາະ. ກໍຂອບໃຈທີ່ເຂົ້າມາເບິ່ງນຳຂ້ອຍເດີ ອີກເທື່ອໜຶ່ງເນາະ ໄດ້ເວົ້າແລ້ວເວົ້າອີກເນາະ. ກໍຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳຂ້ອຍເດີ. ກໍເຮັດວຽກມານີ້ກໍ 7 ປີລະເນາະ ຮຽນເຮັດຢູທູບນີ້ 7 ປີລະເນາະ ເນາະ ກະໄດ້ຜົນສຳເລັດແລ້ວເນາະ ກະໄດ້ເກີນ 1000 ຄົນຕິດຕາມແລ້ວເນາະ. ແຕ່ວ່າກໍຍັງບໍ່ມີເງິນມີຄຳເທື່ອເດີພີ່ນ້ອງເດີ ຍັງບໍ່ໄດ້ມີເງິນມີຄຳເທື່ອ ເພິ່ນຍັງບໍ່ໃຫ້ເທື່ອເນາະ ກໍເຮັດໄປນີ້ລະເນາະ. ເພາະວ່າຂ້າພະເຈົ້າກໍດຽວນີ້ຢູ່ເມືອງລາວກໍໄດ້ 5 ເດືອນແລ້ວເນາະ ຍັງອີກປະມານ 2 ເດືອນປາຍ 3 ເດືອນເນາະ ກໍຊິກັບຄືນສະຫະລັດອາເມລິກາເນາະ. ກໍຢ່າລືມຕິດຕາມຂ້າພະເຈົ້າເດີ ເດີ ບໍ່ວ່າຢູ່ລາວຢູ່ອາເມລິກາເນາະ ເນາະ. So I'm saying is, I'm in Laos 5 months now, about 3 more months to go. Yeah. And don't forget to follow me. Even I'm here or I back to United States, because I'm American, Lao American citizen. Yeah. ເນາະ ຂ້ານ້ອຍເປັນຄົນລາວອາເມລິກັນ ຂ້ານ້ອຍເນາະ ປະມານນີ້. Don't forget to follow me. Even I'm in Laos, so I back to USA once again. Yeah. Because I live in the United States for 38 years, you know. I came here, got too many reasons, you know, because I lost my son on the February last year. Yeah. And travel to forgot memory. And second, I come here to fix my teeth. Also to, you know, visit my brother, sister, family. My parents passed away, yeah, a long time. Yeah, and I learned how to do YouTube here. I'm successful now. Yeah, but no money yet. ເນາະ ພີ່ນ້ອງເນາະ. ຂ້າພະເຈົ້າມານີ້ກໍເຄີຍເວົ້າໄປຫຼາຍຄລິບແລ້ວເນາະ. ຂ້າພະເຈົ້າກໍເສຍລູກຊາຍຫວ່າງເດືອນ 2 ປີກາຍນີ້ເນາະ ກໍເລີຍມາເພື່ອບໍ່ໃຫ້ມີຄວາມຈຳໃຫ້ລືມເນາະ. ແລ້ວກໍມາເຮັດແຂ້ວແດ່ ມາຢ້ຽມຢາມຄອບຄົວເອື້ອຍນ້ອງແດ່ ແລ້ວກໍມາຮຽນເຮັດຢູທູບນີ້ລະເນາະ. ປະມານນີ້. ໂຊກດີເດີພີ່ນ້ອງເດີ. Good luck everybody. See you next clip. ພົບກັນໃໝ່ເທື່ອໜ້າ.